າຍດີພີ່ນ້ອງ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງນິກສາວລາວເນາະ. ມື້ນີ້ເຮົາກະລົງມາເບິ່ງບ້ານເນາະ ມື້ຊິງຊະນະເລີດເນາະພີ່ນ້ອງ ເພາະວ່າເຂົາເຈົ້າເຕະໃສ່ງານບຸນຜາສາດແທ່ງຫີນເນາະພີ່ນ້ອງ. ນີ້ກະບໍ່ໄດ້ລົງມາເບິ່ງເລີຍ ແລ້ວກະບໍ່ໄດ້ຖ່າຍຄລິບແຕ່ດົນເນາະ ເພາະວ່າເຮົາຍາກເນາະພີ່ນ້ອງ. ມື້ນີ້ກະເລີຍປະລູກໃຫ້ແມ່ເອົາເນາະ ເຮົາກະລົງມາເບິ່ງເນາະພີ່ນ້ອງ. ຄົນກະຫຼາຍເນາະພີ່ນ້ອງ ກະເລີ່ມມາແລ້ວນີ້ ຊິຖ່າຍພີ່ນ້ອງເບິ່ງເນາະ. ນີ້ພີ່ນ້ອງ ຫວ່າງເຕະກະປ່ຽນສະຖານທີ່ເນາະ ທີແລ້ວປີກ່ອນກະເຕະຢູ່ໂຮງຮຽນ ມຊ ບ້ານ ຮຽນຫີນກັບບ້ານດົງພຸ້ນແຫຼະພີ່ນ້ອງ. ມື້ນີ້ມາເຕະຢູ່ໂຮງຮຽນປະຖົມຮຽນຫີນເນາະ ໃກ້ຢູ່ໃກ້ກັບບຸນເນາະພີ່ນ້ອງ. ເຈົ້າແຂກເພິ່ນກະມາຂາຍເຄື່ອງເນາະ ເພິ່ນມາ ອັນນີ້ເນາະ ຮ້ານເພິ່ນເນາະພີ່ນ້ອງ. ຈະຂາຍຫຍັງແດ່ ເຈົ້າແຂກ? ຫຼາຍຢ່າງເນາະ ປີກ່ອນເນາະ ຂາຍກັບສາວນິກ ປີນີ້ສາວນິກ ປີນີ້ສາວນິກຍາກ ບໍ່ໄດ້ຂາຍນຳ. ນີ້ເນາະ ຮ້ານຂາຍເພິ່ນ ມື້ນີ້ມື້ສຸດທ້າຍແລ້ວເນາະ ເຂົາເຈົ້າກຳລັງເຕັມເນາະ ຄົນກະຫຼາຍເລີຍ ເຕັມຂອບສະໜາມ. ຝົນຊິຕົກແລ້ວພີ່ເອີຍ. ໂອ້ຍ ໝາກບານ ມັນອັນນັ້ນນະສາວ ເດີດມັນອັນນັ້ນ ມັນຫອມ ມັນເຈາະພຸ້ນເນາະ. ເຕະວ່າກິນເກືອບເຂົ້າເລີຍນະ ແດດເມື່ອຍເນາະ ແດດເມື່ອຍ ແຕ່ວ່າບໍ່ສຸດ ບໍ່ ກອງເຊຍນີ້ນະ ກອງເຊຍເຂົາເຈົ້ານີ້ຫຼາຍ ມີຕຸດ. ເດືອດນະພີ່ນ້ອງ. ອີຫຍັງເກາະ ທີມໃດກໍທີມໃດກໍ ໄຊນິລັນ ສີແດງ ໄຊນິລັນ ໄຊນິລັນກັບ ສພ ໄຊຊະນະເນາະພີ່ນ້ອງ. ສພ ໄຊຊະນະລົ້ມ ລົ້ມໂຫດຫຼາຍ ສີໃດ ໄຊນິລັນ ໃບເດ ສີແດງ. ເອີ ອັນນີ້ນະ ສພ ໃຜຄືຈະວ່າຄືຂ້ອຍ ຄືຈະວ່າຄືຂ້ອຍນະ. ເອີ ເອີ ແຫຼະ ພໍເຈົ້າກຳລັງເຕະແລ້ວ ອ້າວ ກໍຢາກຄືອີ່ຫຼີນັ້ນຊະເນາະ ກັບອັນນ່າ ໃຈເຢັນເດີ ອັນນັ້ນເຂົາເຈົ້ານັ້ນກະ ເອົາຄົນບ້ານໃກ້ໆກັນເດ້ ມັນຄືກັນ ບ້ານກັນ. ເອີ ໄປເຊຍທີມພໍ່ເຈົ້າຊະ ເຊຍເບີ 2 ເຊຍເບີ 2. ເອີ ເດືອດແຮງເນາະພີ່ນ້ອງ ແຕ່ວ່າມັນບໍ່ຢາກເຫັນເນາະ ເຂົາເຈົ້າວ່າຢືນເຮົາກະ ທີມລະ ຄິດວ່າ ແປດເນາະ ທີມລະເຈັດ ທີມລະແປດ ທັງຜູ້ຮັບເດ້. ແມ່ນບໍ່? ກະແມ່ນແຫຼະ. ສອງ ສີ່ ນັບເບິ່ງເດີ ບໍ່ເລີຍສາວ ທັງຜູ້ຮັບຕິ. ໂອ້ ຄືວ່າລະມັນແປດທັງຜູ້ຮັບຄືວ່າ ເນາະ. ນັບເບິ່ງໃໝ່ ມັນກໍບໍ່ຢາກເຫັນເດ້ສາວ ຢ່າໄປ ມັນບໍ່ຢາກເຫັນຂ້າງນີ້ເດ້. ຫົກ ເອີ ເຈັດ ແປດ ຜູ້ຮັບ ແປດ ຜູ້ຮັບ. ມາດີ ມາຄື ແຕ່ເກົ່າຄືວ່າເຕະທີມອັນນະລາວ ແຕ່ທີມລາວ ບໍ່ແມ່ນທີມລາວ ທີມບ້ານ ແລ້ວຄືມາເຕະທີມນີ້ຊະ. ເຂົ້າບໍ່? ມັນບໍ່ເຫັນພີ່ນ້ອງ ມັນເຈາະຂະຫຍົບໄປແລ້ວກໍຢ້ານຄົນ ຢ້ານໝາກບານຖືກ ໄປທາງພີ້ບໍ່ ຍ່າງອ້ອມໄປເບິດ. ເອີ ໄປໄດ້ ຖືວ່າຍັງບໍ່ໄປ ຍັງໄປ ຍັງປ່ອຍໄປ ຖືວ່າ ເອີ ບໍ່ ຂ້ອຍຢ້ານມັນສາດ. ໄອ້ກ້ອງໄປແລ້ວ ເບີ 18 ອັນນີ້ກໍຄືຄັນເນາະພີ່ນ້ອງ ທີ່ໃຜຊະນະກໍຄືຊິໄດ້ມອບໃຫ້ເນາະ. ເບີ 29 ໄປໃນຈັງຫວະນີ້ ຖືວ່າຈະໄດ້ບໍ່? ຖືວ່ານີ້ ເອກະໄມກັບກ້ອງ ເອກະໄມກັບກ້ອງ ຍັງຄອງບານຢູ່ ເອກະໄມກັບກ້ອງ ສົ່ງໃຫ້ກັບຄືນມາທາງຜະລິດ ໄດ້ ໂອ້ຍ ຖືວ່າເກືອບໄປສຸດໄປ. ຂໍໜ້ອຍດິ. ຖືວ່າຈະຂວັດເຂົ້າມາຢ່າງແຮງໃສ່ທັງ ແຕ່ບໍ່ຜ່ານທາງຫົວໜ້າທີມ ທາງໄຊລັນການຄ້າ. ນີ້ກໍຄືຄັນລາງວັນເນາະພີ່ນ້ອງ ກໍມອງກໍຊິລົງມອບຄັນລາງວັນ. ສົມມຸດເຂົ້າລູກໜຶ່ງເພິ່ນເອົາກັນເນາະ ຫົວໜຶ່ງກໍຕັ້ງໃຈຕາຍ ຕັ້ງໃຈແກ້. ຖືວ່າທຸ່ມເຂົ້າມາຢ່າງສວຍງາມ ຈະຜ່ານຫຼືບໍ່ ຖືວ່າບໍ່ມີຫຍັງເກີດຂຶ້ນເນາະ. ເກືອບເຂົ້າ. ຖືວ່າບໍ່ມີຫຍັງເກີດຂຶ້ນ ຖືວ່າເປັນບານ ແຕ່ຄົນເອີມາເນາະ. ຖືວ່າໄປຖືກຜູ້ຫຼິ້ນຂອງໄຊລາການຄ້າ ກໍຖືວ່າແນ່ນອນ ພວກເຮົາອີງໃສ່ກະຕິກາຂອງການຕັດສິນໃນການທຸກການແຂ່ງຂັນທຸກໆປີ ແມ່ນນຳໃຊ້ເພື່ອເປັນສິ່ງຊີ້ນຳຂອງສະຫະພັນບານເຕະແຂວງສະຫວັນນະເຂດ. ໃນຈັງຫວະນີ້ຖືວ່າ ສປ ໄຊຊະນະຈະໄດ້ຫຼືບໍ່? ໃນຈັງຫວະນີ້ຖືວ່າກ້ອງ ຖືວ່າຍັງ ໂອ້ຍ ກ້ອງສຳຄັນ ໂອ້ຍ ຖືວ່າເກືອບໄປ. ໃນຈັງຫວະນີ້ຖືວ່າ ສປ ກອງເຊຍທີມມັນດຸເດືອດ ເຕະມາຂອບເລີຍເນາະ ເພາະວ່າຂ້າງນັ້ນມັນເຈາະເນາະ ຕາບອດ ສ່ວນຫຼາຍເຂົາກໍບໍ່ໄດ້ໄປຢູ່ເດ້. ໄປລົດເດີນີ້ ຖືວ່າໄປຖືກຫົວທາງໄມຕີ ກໍຖືວ່າອະດີດທີມຊາດເນາະ ທາງໄມຕີ ແລ້ວກໍມີຫຼາຍໆນ້ອງ ຫຼາຍໆສະຫາຍ ຫຼາຍໆອ້າຍເນາະ ທີ່ວ່າທີມປະສົມແຂວງ ແລະ ລາວລີກ 2 ແລ້ວກໍທັງທີມປະສົມແຂວງ ແລະ ກໍຄືທັງທີມຊາດເນາະ ທັງ ສປ ແລ້ວກໍໄປໃນໂອກາດນີ້ກໍ ໂອ້ ຖືວ່າເອກະໄມຍັງບໍ່ຜ່ານໄປ ກຳລັງດຸເດືອດເນາະພີ່ນ້ອງ ຖືວ່າໄປເລີຍບໍ່ ເອກະໄມກໍບໍ່ ແຕ່ວ່າ ໂອ້ຍ ຖືວ່າເກືອບໄປໃນຈັງຫວະນີ້ ຖືວ່າເປັນບານຕັ້ງເຕະໃນໜ້າປະຕູຂອງ ສປ ຜູ້ຊະນະ. ກໍຖືວ່າປັດຈຸບັນນີ້ກໍຖືວ່າຍັງກຸກກີ້ສູສີ ພິກໄປພິກມາໃນການຂອງເກມ ຖືວ່າສັບກະໄມກັບຜູ້ຍັງບໍ່ຜ່ານຕົ້ນ ຕົ້ນໄປຜ່ານໜຶ່ງ ແຕ່ວ່າ ໂອ້ຍ ຈັງຫວະນີ້ຖືວ່າບານສະແລັບໄປເນາະ ຖືກຕົ້ນ ຖືກກ້ອງເນາະ. ກໍຖືວ່າເບີ 18 ຂອງໄຊນາການຄ້າສະກັດຜິດພາດໄປ ຖືວ່າເປັນບານອອກ ເຕະຄອນເນີມາຈາກແຈເບື້ອງ ກໍຖືວ່າລະມັດລະວັງເນາະ ກໍຖືວ່າລະມັດລະວັງເນາະ ກໍຖືວ່າຢູ່ໃນການທີ່ວ່າ ຖືວ່າບໍ່ໃຫ້ປະທະກັນ ກອດກັນບໍ່ໄດ້ເນາະ ຖືວ່າໄປໃນຈັງຫວະນີ້ຖືວ່າ ໂອ້ຍ ເກືອບໄປ. ກໍຖືວ່າມາລໍລຸ້ນກັນວ່າການວາງເກມຂອງແຕ່ລະທີມຖືວ່າດີພໍສົມຄວນເນາະ ບໍ່ວ່າຈະເປັນທັງ ສປ ຜູ້ຊະນະ ແລະ ທັງໄຊນາການຄ້າ. ຖືວ່າໄປ ຈັງຫວະນີ້ຖືວ່າຕົ້ນ ຕົ້ນສົ່ງໃຫ້ກ້ອງ ກ້ອງຈະໄດ້ບໍ່ ກ້ອງຈະໄດ້ ຈະໄດ້ ໂອ້ຍ ຖືວ່າລະວັງ ລະວັງໃນຜູ້ຊົມຜູ້ເຊຍເນາະ ລະວັງຜູ້ຊົມຜູ້ເຊຍ ຖືວ່າເນາະ ກຳມະການເປົ່າແລ້ວເນາະ ຕ້ອງຢູ່ໃນເກມເນາະ ບານທຳມະດາ ທຳມະດາ ໃນກອງເຊຍໃຫ້ຢູ່ໃນຂອບເຂດເນາະ ກອງເຊຍນະ ໃຫ້ລະມັດລະວັງຢູ່ໃນກອງເຊຍ ປ້ອງກັນເຮົາເຊີນເລີຍ ປ້ອງກັນເຮົາເລີຍ ໃນກອງເຊຍຖືວ່າເຮົາໃຫ້ນັ່ງລົງເລີຍເນາະ ໃຫ້ຕ້ອງໃຫ້ກຽດເນາະ ຖືວ່າການນຳຂັ້ນສູງເຮົາມາເບິ່ງນຳເນາະ ຖືວ່າການທຳມະດາເນາະ ຖືວ່າປະທະກັນທຳມະດາ ຖືວ່າກອງເຊຍຕ້ອງເຂົ້າໃຈເນາະ ເຮົາຟ້າວໃຫ້ແລ້ວ ກຳມະການເຮົາຟ້າວໃຫ້ແລ້ວ ໃຫ້ທາງຫົວໜ້າປ້ອນແລ້ວຄຸມໂລດນະ ເນາະ ໃຫ້ເພື່ອບັນຍາກາດໃນການແຂ່ງຂັນ ບານທຳມະດາມັນຍັງວ່າຢ່າງນັ້ນຢູ່ ມັນຍັງມຸມເກົ່າເດ້ນີ້ ກໍຂໍໂທດເຊິ່ງກັນແລະກັນເນາະ ກໍຖືວ່າຈະວ່າໄປ ຖືວ່າສັບໄປຄືໄປຄັບຜູ້ ແຕ່ວ່າເປັນບານຟາວໃນຂອບເຂດເນາະ ເອົາໄປຖືວ່າຕົ້ນຈະໄດ້ຫຼືບໍ່ໃນຈັງຫວະນີ້ ຕົ້ນໄປຜູ້ດຽວ ແຕ່ວ່າຍັງບໍ່ໄປ ກ້ອງ ກ້ອງສົ່ງໃຫ້ກັບຜູ້ ໄປໃນຈັງຫວະນີ້ ຍັງບໍ່ຜ່ານ ຖືວ່າຍັງໂອກາດດີທາງ ສປ ຜູ້ຊະນະ ອັນນີ້ລູກຄ້າເຂົາຈະເຊົ່າເສື້ອເຫຼືອງບໍ່ ໂຄໂຊນ ສປ ຜູ້ຊະນະ ໂອ້ຍ ຈັງຫວະນີ້ຟາວແນ່ນອນເນາະ ກໍຖືວ່າຟາວແນ່ນອນ ຖືວ່າຈັງຫວະນີ້ຖືວ່າເປັນຂອບເຂດທີ່ວ່າ ຖ້າວ່າຢູ່ໃນເຂດໂທດ ກໍຖືວ່າມີໂອກາດຈຸດໂທດຢ່າງແນ່ນອນເນາະ ຖືວ່າເປັນການປະທະ ກໍຖືວ່າແນ່ນອນເນາະ ກໍຖືວ່າເປັນຟາວທຳມະດາ ຖືວ່າບໍ່ມີສະປາ ສະປາຖືວ່າເປັນບັດເຫຼືອງ ຄັນດອກໂຊຄືບັດແດງເນາະ ກໍຖືວ່າໃນສັບຂອງກະຕິກາຂອງກິລາ ກໍຖືວ່າສະເໜັງຖືວ່າຟາວທຳມະດາ ກໍຖືວ່າຈະບໍ່ມີບັດສະປາ ແລະ ດອກໂຊຈະບໍ່ມີເນາະ ແຕ່ຖືວ່າບານຟາວ ຖືວ່າໜຶ່ງ ປັດຈຸບັນນີ້ຖືວ່າໄປຟາວໄມຕີ ອະດີດທີມຊາດລາວ ຈະເບິ່ງວ່າຊິເຂົ້າຫຼືບໍ່ເນາະພີ່ນ້ອງ. ໃນຈັງຫວະນີ້ຖືວ່າ ໃຫ້ການວາງເກມຂອງແຕ່ລະທີມ ຈະສັບໄປຫຼືບໍ່? ໃນຈັງຫວະນີ້ຖືວ່າຍັງບໍ່ຜ່ານໄປ ໂອ້ຍ ເອົາໄປ ຖືວ່າ ໂອ້ຍ ບານຕຳກະແທກ ຖືວ່າບານຟາວໄປເນາະ. ກໍຖືວ່າຂໍໂທດກັນ ບໍ່ເປັນຫຍັງເນາະ. ເຂົ້າເນາະພີ່ນ້ອງ ສປ ຜູ້ຊະນະໄດ້ເນາະ ລູກໜຶ່ງ. ດຸເດືອດແຮງພີ່ນ້ອງ ກອງເຊຍກໍໄດ້ ເຮັດປະ ຈົບເລີຍ.